ກາບສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຸ້ງຕິ່ງຄືເກົ່າທຸກຄົນ. ອາກາດມື້ນີ້ຢູ່ບ້ານຖືວ່າເຢັນແຮງສົມຄວນທຸກຄົນ ເພາະວ່າມີຝົນເນາະ, ຝົນຕົກໄດ້ສາມມື້ແລ້ວທຸກຄົນເນາະ. ຕົກກໍທີ່ວ່າແຮງກໍບໍ່ແຮງຫຼາຍ ແລ້ວກໍທຳມະດາເນາະທຸກຄົນເນາະ. ເຊິ່ງວ່າຄລິບນີ້ທຸກຄົນ ຕິ່ງຈະມາເວົ້າກ່ຽວກັບຄົນລາວເຮົາເນາະ ທີ່ວ່າໄປເຮັດວຽກຢູ່ທີ່ປະເທດໄທ ອາໄສຢູ່ໄດ້ຮອດ 3 ກວ່າປີແລ້ວທຸກຄົນເນາະ. ເຊິ່ງວ່າມັນມີຫຼາຍສາເຫດເນາະທຸກຄົນເນາະ ທີ່ວ່າເກີດຂຶ້ນດຽວນີ້ນະທຸກຄົນເນາະ. ບາງຄົນກໍຍ້ອນບໍ່ມີຄວາມຮູ້ຕິດໂຕເນາະ, ເຖິງວ່າຈະເປັນເຮັດວຽກເປັນພະນັກງານລັດກໍຕາມທຸກຄົນ, ແຕ່ວ່າເງິນເດືອນໜ້ອຍເນາະ, ແຕ່ວ່າຈິດໃຈນີ້ຢາກໄປເຮັດງານຢູ່ຕ່າງປະເທດ ຄ້າຍຄືປະເທດເພື່ອນບ້ານກໍຄືປະເທດໄທບໍ ຫຼືວ່າຢາກໄປໄກກວ່ານັ້ນ ຄືວ່າເກົາຫຼີບໍ ຍີ່ປຸ່ນ, ກໍເລີຍວ່າຫຼົງເຊື່ອເນາະ ໂດຍການທີ່ວ່າມີບໍລິສັດຈັດຫາງານຢູ່ທີ່ປະເທດໄທຫັ້ນນະທຸກຄົນເນາະ, ເປັນຄົນນຳສົ່ງເນາະ ເປັນຄົນພາສົ່ງຈັ່ງນັ້ນນະ. ແລ້ວກໍ ແຕ່ວ່າຕ້ອງມີການອອກເງິນກ່ອນ ໂດຍການເສຍຄ່າບັດວີຊາທຸກຄົນເນາະ. ບັດວີຊາຫັ້ນນະ ຖອກເງິນໄປກໍຖືກຕົ້ມຫຼາຍກໍມີເນາະທຸກຄົນເນາະ. ແຕ່ວ່າເລື່ອງນີ້ຫັ້ນຍັງດຳເນີນຄະດີຢູ່ກໍມີ, ແຕ່ວ່າເລື່ອງໜຶ່ງທີ່ຕິ່ງຢາກມາແນະນຳມາໃຫ້ທຸກຄົນໄດ້ເບິ່ງກໍຄືເນາະ ຄົນລາວໄປອາໄສ ຈະເປັນຄົນພາກໃຕ້ທຸກຄົນເນາະ, ເປັນຄົນພາກໃຕ້ໄປອາໄສຢູ່ປະເທດໄທ ເງິນເດືອນທຸກຄົນສູງອີ່ຫຼີເນາະ, ເງິນເດືອນ 16,000 ທຸກຄົນ. ປົກກະຕິຜ່ານມາຕິ່ງໄດ້ຍິນຄົນລາວທີ່ໄປເຮັດວຽກນະ ຈະໄດ້ 12,000 ເນາະ, ສ່ວນຫຼາຍຈະໄດ້ 12,000 ແລ້ວກະ 13,000 ຈັ່ງນີ້ນະ, ເພາະວ່າຄ່າແຮງງານກໍ 400 300 ປາຍຈັ່ງຊີ້ຫັ້ນເນາະ, ຈະຢູ່ແຕກຕ່າງກັນຫັ້ນນະເນາະ. ແຕ່ວ່າເລື່ອງຄ່າເຊົ່າຄ່າຫຍັງ ແຕ່ວ່າຫຼາຍໆຄົນຫັ້ນນະ ອອກ ໃຜກໍມີເງິນເກັບໝົດເນາະ ທີ່ວ່າຈະໄປເຮັດວຽກປະເທດໄທນະ, ມີທັງເຮືອນ ມີທັງລົດ ມີທັງດິນເນາະທຸກຄົນເນາະ, ເພາະວ່າໄດ້ມາຈາກນ້ຳພັກນ້ຳແຮງ ໂດຍການທີ່ເຂົ້າໄປເຮັດວຽກຢູ່ປະເທດໄທ. ແຕ່ວ່າມີຈຳນວນໜຶ່ງເນາະ ທີ່ວ່າໄປເຮັດວຽກຢູ່ປະເທດໄທແລ້ວບໍ່ມີເງິນເກັບ ເງິນຈ່າຍ ເງິນຊື້ເຂົ້າກິນກໍບໍ່ພໍ ກໍຕ້ອງໄດ້ໃຫ້ທາງບ້ານເນາະຝາກມາເນາະ. ແຕ່ວ່າໃນກໍລະນີນີ້ແມ່ນ ຜູ້ນີ້ແມ່ນລາວຫັ້ນນະ ເງິນເດືອນ 16,000 ທຸກຄົນ. ໄປເບິ່ງວ່າອາຊີບລາວເຮັດຫຍັງທຸກຄົນເນາະ, ວ່າຄ່າຫ້ອງແຖວທີ່ລາວອາໄສຢູ່ ຄ່ານ້ຳຄ່າໄຟເທົ່າໃດເນາະ. ເຮົາໄປເບິ່ງພ້ອມໆກັນເລີຍ. ມີ FC ເພິ່ນຖາມວ່າວັນເທົ່າໃດເຮັດງານນີ້ນະ? ຮະ? ວັນເທົ່າໃດ? FC ເພິ່ນຖາມວັນເທົ່າໃດ? ເພິ່ນໃຫ້ວັນລະ 500. ສະບາຍດີ ສະບາຍດີ ສະຫວັດດີຄັບ ບ່າວຢີ ສະຫວັດດີຄັບ. ວັນລະ 500 ບາດ. 500 ບາດ ແຕ່ວ່າເພິ່ນລ້ຽງເຂົ້າແດ່ ບັດນີ້ຈານໜຶ່ງເດ້ ຈານລະ 70-80 ບາດ. ຄ່າຫ້ອງນີ້ເພິ່ນອອກໃຫ້ນຳ ຊ່ອຍຢູ່ບໍ່? ເພິ່ນຊ່ອຍ 1,000. ຄ່າຫ້ອງເພິ່ນຊ່ອຍລູກນ້ອງສາມຄົນ ເພິ່ນຊ່ອຍຄົນລະພັນ. ແມ່ນ ຄົນລະພັນ. ລູກນ້ອງສາມຄົນຢູ່ຄົນລະຫ້ອງ. ເອີ ຄົນລະຫ້ອງ. ເປັນຫຍັງຄືບໍ່ຢູ່ຫ້ອງດຽວກັນ ປະຢັດຊ່ອຍເຖົ້າແກ່ບໍ່ໄດ້ບໍ່? ໂອ້ຍ ຖາມມາ. ບໍ່ ຫຼັງກໍບາງເທື່ອກໍອັນນັ້ນນະ ແບບບາງຫຼັງກໍ ບ່າວອິວກໍມີເມຍແລ້ວ. ເອີ ເອີ ບ່າວຢີກໍຍັງບໍ່ມີ ແຕ່ວ່າບ່າວຢີກໍບາງເທື່ອເພິ່ນມີຜູ້ສາວມາເດ້ ບ່າວຢີ. ເອີ ບ່າວຢີ ບາງເທື່ອມີຜູ້ສາວມາອີກ. ແມ່ນ. ແຕ່ວ່າສຳລັບບ່າວຫຼັງ ບ່າວຫຼັງບໍ່ມີໃຜດອກ ບ່າວຫຼັງ. ເອີ ແບບເພິ່ນຊ່ອຍ ເພິ່ນຊ່ອຍເດືອນລະພັນ. ແມ່ນ ເພິ່ນຊ່ອຍເດືອນລະ ສະແດງວ່າເດືອນລະ 16,000 ເນາະ 16,000 ລວມທັງຄ່າຫ້ອງ. ບໍ່ໄດ້ໄລ່ຄ່າກິນເນາະ. ບໍ່ໄດ້ໄລ່ຄ່າກິນ. ວ່າ 16,000. ຄືບ່າວຫຼັງມາຢູ່ນີ້ຫຼາຍປີແລ້ວເນາະ? 3 ປີແລ້ວເດ້ ບ່າວຕົ້ນເດ້. 3 ປີແລ້ວ. ແມ່ນ. ໂອ້ 3 ປີແລ້ວ. ເປັນໃດ ເງິນຄຳກຸ້ມຢູ່ກຸ້ມກິນບໍ່? ພໍຢູ່ພໍກິນບໍ່? ພໍໄດ້. ເອົາ ຄື ພໍແລ້ວເນາະ ຄືມີ ຄືມີອັນຄົນລາວບາງຄົນອອກມາ ມາເຮັດງານຢູ່ປະເທດໄທແຫຼະ ເງິນບໍ່ພໍກິນ ເມືອໂທໃຫ້ພໍ່ແມ່ ສົ່ງເງິນມາໃຫ້. ໂອ້ ສົ່ງເງິນມາໃຫ້ອະ. ເວົ້າອັນໃດກໍໄດ້. ບ່າວຫຼັງວ່າມັນເປັນເພາະສາເຫດອີ່ຫຍັງອັນນັ້ນນະ? ໂພດປານນັ້ນພຸ້ນບໍ່? ເອີ ບ່າວຫຼັງວ່າ ຢູ່ຫຼິ້ນ ມີແຕ່ຊື້ຢູ່ຊື້ກິນແບບວ່າຫຼິ້ນນະ ບໍ່ຮູ້ຈັກພໍ ມັນກໍເປັນງານແບບນັ້ນ. ຫຼິ້ນແລ້ວກໍຂີ້ຄ້ານ ບ່າວຕົ້ນວ່າ ຂີ້ຄ້ານເຮັດງານນະ. ຫຼິ້ນແລ້ວກໍຂີ້ຄ້ານບໍ່ເຮັດງານຊີ້. ແບບວ່າກິນ ໃຊ້ຈ່າຍຫຼາຍກວ່າລາຍໄດ້ອະ. ໂອ້ ກໍເລີຍແບບເຮັດໃຫ້ພໍ່ແມ່ແບບວ່າຂາຍງົວຂາຍຄວາຍສົ່ງມາໃຫ້. ບ້າ ມາເຮັດງານ. ບ່າວຕົ້ນ ບ່າວຕົ້ນເຊື່ອວ່າ 200,000 ຄົນມີຢູ່ສອງຄົນນະ ແບບນີ້ນະ. ບ້າ ເອີ 200,000 ໜ້ອຍເດ້ ບໍ່ຄ່ອຍມີເດ້ ບ່າວຕົ້ນແບບນີ້ ແຕ່ວ່າຫາກໍໄດ້ຍິນເຈົ້າເວົ້າ. ຄືໝໍນັ້ນເດ້ ລົງມາແບບວ່າ ໝໍວ່າເຮັດງານ ໝູ່ເພິ່ນນະເຮັດງານຢູ່ໃນປະເທດໄທແລ້ວມັນບໍ່ພໍກິນ ເລີຍໂທໃຫ້ແມ່ນະຂາຍງົວຂາຍຫຍັງສົ່ງມາໃຫ້ຄ່າລົດເມືອບ້ານນະ. ລວຍເດ້ເນາະ. ຄືບ່າວຕົ້ນກໍເຄີຍເຫັນຢູ່ໄດ໋ ແບບວ່າໄປຂໍຄວາມຊ່ວຍເຫຼືອຈາກສະຖານທູດລາວຫັ້ນນະ ບໍ່ມີເງິນເມືອບ້ານ. ບໍ່ຮູ້ວ່າເຮັດຫຍັງຢູ່. ກໍຂາດຂະໜາດນັ້ນ ບາງເທື່ອນະມາເປັນຕັ້ງ 4-5 ປີຈັ່ງຊີ້ ບໍ່ມີເງິນຈັກບາດ. ແມ່ນ ແຕ່ບ່າວຫຼັງກັບບ່າວຢີເຫຼືອຢູ່ເຫຼືອກິນເນາະ ພໍໄດ້ຢູ່ໄດ້ກິນ. ເຫຼືອຢູ່ເຫຼືອກິນ. ວັນລະ 500 ບໍ່ພໍກິນກໍໂທ ບໍ່ຕ້ອງມາ ຕ້ອງມາເຮັດງານແລ້ວ. ເຮົາເຮັດງານວັນລະ 500 ບໍ່ແມ່ນວ່າເຮົາກິນມື້ລະ 600 ບໍ່ໄດ້ ກິນຄ່າເກີນຄ່າແຮງເຈົ້າຂອງນະ. ເອີ ກິນມື້ລະ 150 ບາດ ເປັນຊິມັນກໍປານໃດລະ. ອັນນີ້ ຊີວິດຜູ້ດຽວ. ເອີ ແບບວ່າ ກິນເຂົ້າແລ້ວຍັງໄປຫາຫຼິ້ນຫາທ່ຽວ ມັນກໍບໍ່ພໍກິນແຫຼະ. ໂອ້ ກິນເຂົ້າແລ້ວກິນເບຍຕໍ່ ມັນກໍໝົດຫຼາຍແລ້ວແນວນັ້ນ. ຂະໜາດບ່າວຕົ້ນວັນລະ 300 ກວ່າບາດ ບ່າວຕົ້ນຍັງມີເງິນເກັບອະ. ແມ່ນ. ຄັນປະຢັດຢູ່ປະຢັດກິນເນາະ. ແມ່ນ ແຕ່ບາງ ຄືໄດ້ຍິນເຈົ້າເວົ້ານີ້ແຫຼະວ່າ ອັນຂ້ອຍເຮັດງານຢູ່ຄູ່ມື້ນີ້ກວ່າຮອດພະນັກງານລັດ ກວ່າຮອດພວກຮຽນສູງ. ກໍກວ່າແຫຼະ ໝູ່ອ້າຍກໍມີຢູ່ ເປັນຄູເປັນຫຍັງ ກໍເງິນເດືອນກໍ 3 ລ້ານ 4 ລ້ານ 3 ລ້ານ ປະມານນີ້ ບໍ່ຮອດ 4 ລ້ານ 3 ລ້ານ. ອັນເລື່ອງເວົ້າເລື່ອງຄູນະ ຢູ່ບ້ານຂ້ອຍນະ ອອກມາຈາກເປັນຄູນະ ອອກຈາກຂ້າລາຊະການ. ໄປໃສບັດນີ້? ມາທຳງານຢູ່ກຸງເທບ. ມາທຳງານຢູ່ກຸງເທບພີ້. ຈັກຄົນບັດນີ້ ຫຼາຍຄົນຢູ່ບໍ່? ຫຼາຍຫັ້ນແຫຼະ ເກືອບຊິໝົດບ້ານມານະ. ແບບວ່າຮຽນລຸ້ນແບບວ່າເປັນສາວນີ້ ສອນ 4-5 ປີກໍບໍ່ໄດ້ເງິນຈັ່ງຊີ້ນະ. ແລ້ວເຂົາກໍທໍ້ຕົວະ ມັນບໍ່ໄດ້ເງິນເນາະ. ແບບເປັນຄູອາສາ. ຄູອາສາ. ໃຈບໍ່ອົດແລ້ວກໍເລີຍອອກມາພີ້. ໃຈບໍ່ອົດແລ້ວກໍອອກມາເຮັດງານຢູ່ໄທ. ຄູ່ມື້ນີ້ມີເຮືອນມີຫຍັງ. ພໍ່ແມ່ຂາຍງົວຂາຍຄວາຍໃຫ້ ສົ່ງໃຫ້ຮຽນຈົບ. ສົ່ງໃຫ້ຮຽນຈົນຈົບ. ສຸດທ້າຍແລ້ວມາກຸງເທບ. ມາກຸງເທບ ມາເຮັດງານຢູ່ກຸງເທບ. ໂອ້ ບໍ່ພົ້ນ. ກໍຫຼາຍຄົນ ຫຼາຍຄົນ ຫຼາຍຄົນ. ບາງຄົນຈົບກົດໝາຍເດ້. ຄືເຫັນວ່າມີຄົນໜຶ່ງຢູ່ບ້ານ ແຖວໆບ້ານບ່າວຕົ້ນຫັ້ນແຫຼະ. ຈົບກົດໝາຍ ຕອນນີ້ເພິ່ນສ້າງເພຈຢູ່. ວ່າ ເພິ່ນນັ້ນລົງເພຈ ເພຈເພິ່ນດັງຢູ່ຕອນນີ້. ຈົບກົດໝາຍມາຈາກປາກເຊອະ. ຈົບກົດໝາຍ ຈົບແບບວ່າກົດໝາຍພຸ້ນ. ຈົບກົດໝາຍ ຮຽນກົດໝາຍ 6 ປີອະ. ມາທຳງານທີ່ປະເທດໄທຄ່ະ. ຍັງບໍ່ພົ້ນປະເທດໄທເນາະ. ຄື ທຸກຄົນເນາະ ຈາກທີ່ເບິ່ງຄລິບກັນທຸກຄົນເນາະ ເປັນຄືໜຸ່ມລາວຢູ່ພາກໃຕ້ເນາະ ທີ່ວ່າເພິ່ນໄປເຮັດງານຢູ່ທາງຝັ່ງໄທ ກໍເລີຍວ່າເຈີຜູ້ໃຫຍ່ເນາະ ເຈີພໍ່ລ້ຽງໃຈດີຫັ້ນນະເນາະ ເປັນຄົນທີ່ວ່າຈ່າຍຄ່າຫ້ອງໃຫ້ທຸກຄົນເນາະ ອອກຄ່າຫ້ອງໃຫ້ຊ່ວຍເດືອນໜຶ່ງລະ 1,100 ນະທຸກຄົນເນາະ. ບໍ່ວ່າຈະໃຜທຸກຄົນ ຖ້າຫາກວ່າເຮັດວຽກນະ ຖ້າວ່າປະຢັດໄດ້ເນາະ ທອນໄດ້ຫັ້ນນະ ອາຫານການກິນເນາະ ເຮົາກໍກິນແບບພຽງພໍຫັ້ນນະ ຫຼືວ່າເຮົາຈະຊື້ມາແຕ່ງກິນແບບປະຢັດກໍໄດ້ຫັ້ນນະ. ຄັນຖ້າວ່າເຮົາເຂົ້າຮ້ານຫຼູ ກິນເຫຼົ້າກິນເບຍຕະຫຼອດ ທ່ຽວຊັອບປິງຫັ້ນນະ ມັນກໍບໍ່ໄດ້ພຽງພໍດອກເງິນເນາະ. ເຖິງວ່າເຈົ້າຈະໄດ້ເດືອນໜຶ່ງລະ 20,000 ຫຼືວ່າເດືອນ ບໍ່ແມ່ນທຸກຄົນ ຫຼືວ່າຈະໄດ້ເດືອນໜຶ່ງລະເປັນ 17,000 18,000 ກໍບໍ່ພໍແນ່ນອນເນາະ ຫຼືວ່າ 20,000 ກໍບໍ່ພໍຫັ້ນນະ ເພາະວ່າຈ່າຍຫຼາຍເກີນທີ່ເຮົາຫາໄດ້ຫັ້ນນະທຸກຄົນເນາະ. ອັນນີ້ບໍ່ຕ້ອງໂທດວ່າໄປທຳງານຢູ່ປະເທດໄທແລ້ວເງິນເກັບກໍບໍ່ມີ ເງິນທີ່ກິນເຂົ້າກໍບໍ່ມີ ອັນນີ້ບໍ່ແມ່ນເນາະ. ອັນນີ້ຫຼາຍສຽງເລີຍທີ່ຄົນອອກມານີ້ແມ່ນມີເງິນເກັບທຸກຄົນເນາະ. ຕົວຢ່າງຄືອ້າຍຂອງຕິ່ງເນາະ ມື້ໜ້າຕິ່ງຈະສຳພາດອ້າຍ ແລ້ວກໍເຮັດຄລິບລົງໃຫ້ທຸກຄົນເບິ່ງເນາະ ເພາະວ່າດຽວນີ້ອ້າຍຕິ່ງໄປກໍໄດ້ 5 ເດືອນແລ້ວທຸກຄົນເນາະ. ແຕ່ວ່າກ່ອນຈະໄປແມ່ນກໍສຶກສາຂໍ້ມູນແມ່ນຫຍັງ ທີ່ຢູ່ແມ່ນຫຍັງຮຽບຮ້ອຍເນາະ. ດຽວນີ້ເພິ່ນກໍອາໄສຢູ່ກຸງເທບ ແຕ່ວ່າເປັນຄົນອະນາໄມທຸກຄົນເນາະ ເປັນຄົນອະນາໄມ. ຖ້າຫາກວ່າບໍລິສັດເນາະ ໄດ້ໂຮງງານບ່ອນນີ້ໃຫ້ໄປອະນາໄມບ່ອນນີ້ ຫຼືວ່າອະນາໄມໂຮງຮຽນ ຫຼືວ່າອະນາໄມໂຮງແຮມເນາະ ກໍຈະໄປຫັ້ນນະທຸກຄົນເນາະ. ອັນນີ້ຄ່າແຮງງານກໍມື້ໜຶ່ງແມ່ນ 400 ປາຍບາດທຸກຄົນເນາະ 400 ປາຍບາດ. ແຕ່ວ່າຈະມີການຫັກຄ່າບັດທຳງານທຸກຄົນເນາະ ເພາະວ່າຕອນໄປທຳອິດແມ່ນຫົວໜ້າແລ່ນໃຫ້ຫັ້ນນະເນາະ ກໍເລີຍຫັກອອກຈະໝົດແລ້ວຫັ້ນນະ. ກໍຂະໜາດເພິ່ນຫັກອອກນະ ເດືອນໜຶ່ງກໍເຫຼືອປະມານ 7-8 ພັນ ແຕ່ວ່າເພິ່ນກໍຍັງພໍມີເກັບເນາະ ເພິ່ນກໍກິນແບບປະຢັດ ເພິ່ນກໍເປັນຜູ້ຊາຍຄົນໜຶ່ງທີ່ວ່າບໍ່ໂລະ ບໍ່ຫຼິ້ນ ບໍ່ກິນ ບໍ່ທ່ຽວຫັ້ນນະທຸກຄົນເນາະ ກິນແບບພຽງພໍ. ແລ້ວກໍເທື່ອໜ້າທຸກຄົນເນາະ ຕິ່ງຈະເຮັດຄລິບສຳພາດອ້າຍເບິ່ງວ່າຄວາມຮູ້ສຶກອ້າຍເພິ່ນໄປຢູ່ກຸງເທບເປັນແນວໃດທຸກຄົນເນາະ. ເຊິ່ງຄລິບນີ້ຖ້າຫາກວ່າຜູ້ໃດຍັງຄິດວ່າເນາະ ໄປເຮັດວຽກຢູ່ປະເທດໄທແລ້ວບໍ່ມີເງິນເກັບ ໃຫ້ເບິ່ງເອົາເນາະ ເຂົາເຈົ້າກໍບໍ່ວ່າແຕ່ໃຜ ຖ້າເຮົາຮູ້ຈັກປະຢັດກໍຈະມີເງິນເນາະທຸກຄົນເນາະ. ເຊິ່ງຄລິບນີ້ຕິ່ງກໍຈະຕ້ອງຂໍຕົວລາໄປກ່ອນເດີ ເອົາໄວ້ພົບກັນໃນຄລິບໜ້າ. ກາບສະບາຍດີ.